ເຮົາກໍບອກລາວຂະຫຍັບເຂົ້າມາອີກນີ້ ເຮົາເຮັດກໍໄດ້ ແລ່ນມາໄດ້. ໄປຂຸດກະເຕີບໜຶ່ງ ເນາະ ຍັງຄ່ອຍບອກທາງກວາດ ຮູ້ຈັກອີກເສຍ ເຮັດຫຍັງບອກ. ມາພີ່ນ້ອງເອີຍເນາະ ເປີດພາບບັນຍາກາດມາມື້ນີ້ພີ່ນ້ອງເອີຍ ຢູ່ແຖວຖະໜົນຫົນທາງເດີເນາະ ກະວ່າຊິແປງທາງພີ່ນ້ອງເອີຍເນາະ. ມື້ນີ້ທາງພໍ່ເພິ່ນໄດ້ໃຫ້ເຂົາເຈົ້າມາແປງທາງ ທາງລົດແລ່ນຈັ່ງຊິໄດ້ສະດວກສະບາຍຂຶ້ນເນາະ. ເພິ່ນມາທຳບຸນທຳທານນຳກັນກໍໄດ້ພີ່ນ້ອງເອີຍ ເພາະວ່າທາງເຂົ້າເຮືອນກໍຄ່ອນຂ້າງຊິເປັນຂຸມແດ່ເນາະ. ພຸ້ນແຫຼະ ໄລ່ຈົນສຸດເລີຍແຫຼະພີ່ນ້ອງເອີຍ. ດຽວທາງນີ້ກຳລັງວາງແຜນກັນຢູ່ ເພິ່ນຊິເຮັດຂັ້ນຕອນຕົວໃດແດ່ເນາະ. ເພິ່ນຈະແປງທີ່ນີ້ກໍບໍ່ຄືແຫຼະ ເອົາໄວ້ ເພາະວ່າກວາດ ກວາດ ກວາດ ໄປກໍໄດ້ ເຮົາໄປທີ່ນີ້ມັນບໍ່ໄດ້ເນາະ. ບ່ອນມັນຫຼຸດນີ້ແຫຼະ. ແປງຕົວນີ້ບໍ່ພໍ່? ແປງ ແປງ ຕົວນັ້ນແຫຼະບໍ່ໄດ້ແປງບໍ່? ແປງໝົດບໍ່? ໂລໄປເປັນທາງເລີຍກໍໄດ້ ໂລໄປເລັກນ້ອຍເນາະ. ບໍ່ໄດ້ວ່າເຮັດໃຫ້ນະ. ກຳລັງເຄຍກັບເຈົ້າຂອງລົດເພິ່ນກ່ອນ. ຜົມເປັນຂອງ ພໍບໍ່ໃຫ້ມັນເປັນຂຸມເນາະ ເດີນຂັບລົດຂັບລາງສະບາຍ. ເດ້ ຊິຕັ້ງ ຊິຕັ້ງນີ້ແຫ່ໄປກ່ອນ. ແຕ່ງທາງເປັນແລ້ວ. ເອົາ ແລ້ວ ມີແຕ່ຢູ່ເບິ່ງນຳເພິ່ນ ເພິ່ນເຄຍ ມີແຕ່ຖູໆໆໄປເລີຍເນາະ. ລູບໄປນີ້ລະ ບໍ່ໃຫ້ວ່າງາມເກີນໄປດອກເນາະ. ລູບພໍເປັນ ພໍມັນຄືນະ. ເອົາ ພີ່ນ້ອງເອີຍ ສະຕາດເຄື່ອງ ໂທ້ ລົມມາລີຫຼໍໄດ໋ພີ່ນ້ອງ ມື້ນີ້ນະ. ຊິແປງທາງເພື່ອຊິແຫ່ຜ້າປ່າເຂົ້າໄປວັດພີ່ນ້ອງເອີຍ. ເອົາ ສະບາຍດີນຳພໍ່ນຳ. ຈັ່ງໃດພໍ່ ອັນແປງທາງນີ້ ອັນຈັ່ງໃດນີ້? ຮະ? ແຫ່ຜ້າປ່າ. ແມ່ນ. ສະບາຍດີ. ລົມມາລີຫຼໍໄດ໋ພີ່ນ້ອງເອີຍ ຈັກຊິໄດ້ຍິນບໍ່ໄດ້ຍິນຄຳເວົ້າກໍໄດ້ເນາະ. ມັນລົມແຮງຄືລີຫຼໍມື້ນີ້ພີ່ນ້ອງເອີຍ ແບບຕັ້ງອີ່ຫຍັງກໍບໍ່ຢາກຢູ່ເລີຍລະ ຈົນຊິປິວໄປນຳລົມເລີຍ. ຖູໄປມາມັນຄືພີ່ນ້ອງເອີຍເນາະ. ຕົວນີ້ຖ້າວ່າມັນໄດ້ກໍບໍ່ແປງ ຕົວນີ້ຖ້າວ່າມັນໄດ້ຫຍັງກໍ ມັນຄືລຽດຢູ່ທາງຕົວນີ້. ຕົວນີ້ແຫຼະເປັນກຸ່ມລີຫຼໍທາງນີ້ ເປັນທາງອັນຮ່ອງນ້ຳພີ່ນ້ອງ ຮ່ອງນ້ຳຊອກ ກໍເລີຍເປັນຂຸມເປັນຫຍັງໄປ. ຄວັນກຸ້ມເລີຍ. ພີ່ນ້ອງ ດຽວໄປເລາະເບິ່ງກ່ອນ. ໄປທາງພໍ່ ໄປເລາະເບິ່ງ ຊວນໄປເລາະ ເລາະເບິ່ງທາງແດ່ ຊວນ FC ເລາະເບິ່ງທາງແດ່. ກູເລາະໄປທາງກູ ເລາະໄປຈົນສຸດພຸ້ນແຫຼະເນາະ ເຮົາຊິຫຼຸດຮອດໃສ. ປັນທາງເຂົ້າເຮືອນພີ່ນ້ອງເອີຍ ເຂົ້າໄປທາງວັດວັດໃຫຍ່ເນາະ ທາງຕົວນີ້. ໄປ ບຸກປ່າໂລດແຫຼະເນາະ. ດຽວເລາະເບິ່ງກ່ອນເນາະ. ມັນເປັນຂຸມນ້ຳເຊາະພີ່ນ້ອງ ຕ້ອງໄດ້ເຮັດ ຕ້ອງໄດ້ຖູໃໝ່. ລົດໃຫຍ່ເຮົາຊິໄປບໍ່ໄດ້ ລົດຈັກຊິໄດ້ຢູ່ດອກ ຢ້ານແກ່ກອງຜ້າປ່າ ຢ້ານໄປ ຢ້ານມັນຍາກພີ່ນ້ອງເນາະ ເລີຍຈັດແຈງໃຫ້ມັນລະອຽດຂຶ້ນ. ພຸ້ນແຫຼະພີ່ນ້ອງ ພຸ້ນ ຍ່າງພຸ້ນ ມັນພຸ້ນແຫຼະເນາະ. ຢູ່ຊ່ວງນີ້ເນາະ. ຮະ? ສູ່ໄຖເດັກນ້ອຍເນາະ ອັນນີ້ ໃຫ້ເພິ່ນໄຖອີກແລ້ວຫວານີ້ ຫຼືວ່າພໍແລ້ວບໍ່ຊ່ຳນີ້? ບໍ່ວ່າເຮີ້ຍ ເອົາວ່າດຽວພໍເລີຍໂຍ ມັນບໍ່ແມ່ນໄຖນະນີ້ ຄັນເຈັບນີ້ຊິຈົກ ຄ່ອຍມາຂຸດເອົາເລີຍເນາະ. ເອົາ ຈັ່ງໃດວະນີ້ ເຮັດອັນນີ້ເພິ່ນຄິດນຳເທົ່າໃດ ເຮັດໂຕນີ້ ບໍ່ພໍ ຍັງບໍ່ທັນໄດ້ເວົ້ານຳເພິ່ນ ບໍ່? ຫົວໜ້າ ເຂົາບໍ່ຄິດເທົ່າໃດບໍ່ ມີແຕ່ຫົວໜ້າເພິ່ນສັ່ງມາລຸຍເລີຍ ລູກນ້ອງເພິ່ນລຸຍເລີຍ ຫົວໜ້າເພິ່ນໃໝ່ ໂດຍ ເພາະວ່າເນາະ ນ້ອງຫຼ້າກໍຖາມເລື່ອງເງິນເລື່ອງຄຳແລ້ວເດ້ພີ່ນ້ອງເອີຍ ເຂົາວ່າເຮັດແລ້ວກໍໄດ້. ເດ້ ກະບ່ອນຄອງໂຕນີ້ເດ້ຊະ ໄດ້ໄຖຖົມບໍ່ ຫຼືວ່າປະຄອງເລີຍ? ໂຕນີ້ເປີດນີ້ກໍ ເປີດແນ່ຢູ່ແລ້ວວ່າມື້ນີ້ ຊິເຮັດບໍ່? ເລີ່ມທະຍອຍໃກ້ເລື້ອຍໆແລ້ວພີ່ນ້ອງເອີຍເນາະ ອັນນີ້ກໍວັນທີ 2 ແລ້ວ ທີ 3 ທີ 4 2 ມື້ເດ້ເນາະ ຄົນກໍເລີ່ມເຕົ້າໂຮມເຂົ້າມາເລື້ອຍໆເດ້. ມາອີກແລ້ວ ມາໃຫ້ມັນສະເໝີແລ້ວ ດຸດແລ້ວນະ ຖົມແລ້ວໂຕນີ້ກໍເນາະ ຖົມໃຫ້ມັນສະເໝີ ບໍ່ ຖົມກ່ອນ ແລ້ວຈະຄວັດເຂົ້າເນາະ ໂອ້ ໄປແລ້ວຈະຄວັດກວ່າ ບໍ່ ເອົາໂຕນີ້ ເອົາໂຕນີ້ ນີ້ ແມ່ຜ້າປ່າແລ້ວຈະຄວັດເຈົ້າຂອງ ມານີ້ເລີຍ ໂຕນັ້ນມັນລົບໂພດ ໃຫ້ມາຕົງນີ້ດີກວ່າ ໃຫ້ລາວມາຕົງນີ້ ໃຫ້ລາວມາຕົງນີ້ ລາວຈະມາ ເນາະ ຖົມເນາະ ທາງນີ້ກໍໄດ້ ນີ້ ນີ້ ຂະຫຍັບຂຶ້ນມາທາງນີ້ໜ້ອຍໜຶ່ງ ນີ້ເຈົ້າອະ ຕົກລົງໄດ້ ມັນຮັບຍອມໄດ້ ກໍບອກແລ້ວແມ່ ບອກຫຍັງເຂົາກໍເຫັນ ເຫັນຢູ່ດອກເນາະ ມັນຈະບໍ່ເຫັນໂຊກເນາະໂຍມ ບໍ່ເຫັນແນວ ຢ່າເຂົາເນາະ ງາມເລີຍ ຂີ່ຄຸມກຸບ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 ເນາະ. ຜູ້ເຮັດກໍຢາກງາມ ມັນກໍເບິ່ງໄປແລ້ວນີ້. ນີ້ແຫຼະພີ່ນ້ອງເອີຍ ທາງນີ້ກໍເປັນທາງເຂົ້າເຮືອນນ້ອງຫຼ້າເນາະ ແລ້ວກໍອອກມາພີ້ກໍເຂົ້າໄປໃນວັດພີ່ນ້ອງເອີຍ ຂ້າມປ່າກະຈອກນີ້ກໍເຂົ້າໄປຈັກໜ້ອຍກໍຮອດເນາະ ວັດບ້ານໃຫຍ່ພີ່ນ້ອງ. ທີ່ເລື່ອງວັດໄປໄທບໍ່ ມີໄທບໍ່ ທີ່ວ່າມີໄປໄທຍັງບໍ່ ມີເຂົາໂງ່ຍັງ ເຂົາຍັງໂງ່ບໍ່ ກໍເປັນຄົນເຂົາມານີ້ແຫຼະເນາະ ໄປຈັງຫວະ. ຕົ້ນໄມ້ມ່ວງບໍ່? ໂອ້ ໄມ້ ໂອ້ ໄມ້ໄປໄຫນ? ໂອ້ ມັນຍັງ ມັນມາແລ້ວນະ. ໂອ້ໂທ້ ມາແຕ່ນາລະພີ່ນ້ອງເອີຍ ແກ່ຟືນ. ດີແທ້. ທາງກໍຍັງເປັນທາງແດງຢູ່ພີ່ນ້ອງເອີຍເນາະ ທາງບ້ານກໍໄດ້ ຊີ້ແຫຼະເນາະ ຢູ່ບ້ານນອກບ້ານນາເຮົາພີ່ນ້ອງເອີຍ. ໂທ້ ແກ່ແລ້ວ ໄປສະຫຼັບໄດ້ ມັນຊິເປັນທາງສອງຂ້າງນັ້ນເລີຍເນາະ. ນີ້ເປັນສາມຫຼ່ຽມສອງຂ້າງ. ໂອ້ຍ ໂອ້ຍ ຂັບລົດນຳກັນ ສຸກນອນຟັງເອົາເຈົ້າ. ໂອ້ ເຂົາກະຊຽນພວກເຂົາແລ້ວເນາະ ຈັ່ງກ້າມາເວີຍ. ໂອ້ ຊຽນກໍຫົວໜ້າເຂົາບໍ່ໃຫ້ຈັບແຫຼະ. ອັນນີ້ໄປຕົກໃຈ ອໍ ເນາະ ສຽວກະດອກເນາະ. ໂອ້ ລັກກັບເອົາທາງພຸ້ນໄປແລ້ວ. ໄປໃສແມ່ຕູ້? ໄປລ້ຽງຄວາຍ. ຮະ? ແມ່ໃຫຍ່ລ້ຽງຄວາຍ ມື້ຍັງເຮັດວຽກປະດັບປະດາ. ເອີ ລ້ຽງຄວາຍບໍ່? ຄືບໍ່ຂາຍ ຂາຍໃສ່ໂຕເສື້ອນະ. ໂອ້ເນາະ ລາວຄວາຍລາວມີໂຕດຽວ ຄວາຍລາວໄປລ້ຽງຄວາຍພີ່ນ້ອງ. ຢ່າວ່າໃຫ້ມັນດຸດ ໃຫ້ມັນດຸດເບິດແລ້ວນະ. ເອີ ໃຫ້ມັນເຮັດເບິດໂລດ ເຮັດ ເອີ ປັບປຸບ ລາວຊິຖົມໂຕນີ້ ຮະ? ລາວຊິຖົມໂຕນີ້ມັນພຽງເລີຍ. ເອີ ເອົາ ກໍບອກລາວຂະຫຍັບເຂົ້າມາອີກນີ້ ເອົາເສຍກໍໄດ້ ແລ່ນມາໄດ້. ວ້າວ ພີ່ນ້ອງ ຄວັນດຳຄວັນແດງເນາະ. ລົດໃຫຍ່ເວລາເຂົ້າມາມັນຈະຄຸງເອິກພີ່ນ້ອງ ບັດນີ້ມັນເປັນຂຸມເດ້ ເອົາຫີນຖົມ. ນີ້ມາ ມາທາງນີ້ນີ້. ເອີ ເອີ ໂອ້ ແຂງຂະໜາດເນາະ ອັນໄຖມັນເນາະ ໝາກຫີນກໍໄຖໄດ້ເສີຍ. ເປັນຕາຢ້ານມັນບາດເນາະ ເອົາ ເປັນຕາຢ້ານໝາກມັນຄົດບໍ່? ຂອງແທ້ເລີຍ ບໍ່ໄດ້ຢ້ານ. ເອີ ເອີ ລົງພຸ້ນແຫຼະ. ໃຫ້ເພິ່ນລີດໃຫ້ແລ້ວເນາະ. ນັ້ນເດ້ ແອັດ ນັ້ນເດ້ ກວດໄປກວດມາກໍພຽງມັນດອກ. ຍອດເນາະ ຍອດ ເຮັດແບບນີ້ສຸດຍອດ. ແລ້ວຫວ່າງນີ້ນະ ໄດ້ແລ້ວ. ຄັກແລ້ວສ່ຳນີ້ ໂອ້ ໄວ້ເຂົາຮູ້ເນາະ ນັ້ນແຫຼະ ງາມເລີຍ ສ່ຳຊິແລ່ນລະລົດນະ. ເອົາ ດີໆ ແລ້ວ ບໍ່ໄດ້ຂຸດເນາະ ເອົາແລ້ວ ສ່ຳຊິຂຸດ ໂອ້ ແນ່ຢູ່ເລີຍ ມື້ອື່ນຈະເອົາເບິດ ຂຸດກະເຕີບໜຶ່ງ ເນາະ ຍັງຄ່ອຍບອກທາງກວາດ ຮູ້ຈັກອີກເສຍ ເຮັດຫຍັງບອກ ມັນບໍ່ທັນສະໄໝ ຄົນນີ້ນີ້ ແມ່ເຂົາຢູ່ໄດ້ເປັນໂຕ ເຈົ້າງານເປັນຍ້ອນກັນ ແລ້ວ ແລ້ວກໍເປັນ ແລ້ວ ນີ້ແຫຼະ ໂຕແມ່ນຄືງາມ ວ່າແລ້ວ ງາມຢູ່ແລ້ວ ນັ້ນແຫຼະ ມັນກໍຄືທາງນັ້ນລະບາດ ຕຳລົດເຮົານະ ຂັບລົດຈັກນະ. ເລື່ອງລົດຫົວໜ້າລາວຊິມາຄືກັນ ມາບໍ່? ດຽວລົດໄປເຮັດປ່າ ລົດຫົວໜ້າລາວກໍມານະ ລາວກູ້ໄດ້ບໍ່? ບໍ່ ບໍ່ມີ ຍົກມື ຍໍມືໃສ່ເພິ່ນນະ ເອົາເພິ່ນມາດູ ບໍ່ໃຫ້ເພິ່ນມາຫຼິ້ນມາ ຮະ ມັນໜ້າຈະປອດແມວນີ້ ອໍ ເພິ່ນກໍມີກຽດຢູ່ຊັ້ນແຫຼະ ກໍຕ້ອງໄດ້ບອກເພິ່ນນຳແຫຼະເນາະ ໄປແລ້ວ ໄປຮອດເຮືອນໝົດແລ້ວ ຮອດເຮືອນເພິ່ນຈະໂທຫາແລ້ວບັດ ເອົາໄປໂຍມເລີຍ ເວົ້າເລີຍ ເວົ້າເລີຍ ບໍ່ໄດ້ບໍ່ຖາມ ເນາະ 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 ເຂົາເປັນຄົນເຮັດ ເຂົ້າແຖວເຮືອນບາດ ໄວ້ລົດເຈົ້ານະ. ແຖວຕໍ່ໜ້າເຮືອນນ້ອງດາວຫັ້ນແຫຼະ ມັນເປັນຂຸມກໍໄດ້. ມີແຕ່ບ່ອນດຽວນັ້ນນະພໍ່ ຕໍ່ໜ້າເຮືອນນ້ອງດາວຫັ້ນແຫຼະເນາະ ແຖວເສົາໄຟຟ້າແຫຼະ ບ່ອນເປັນຂຸມກໍ ແຖວນີ້ກໍດຸດເບິດແລ້ວແຫຼະຊະ ໃຫ້ມັນເປັນຂອບເລີຍ ອາດຈະທາງກວ້າງແດ່ພີ່ນ້ອງເອີຍ ລົດຄົນມາຈັ່ງໄດ້ຫຼີກກັນສະບາຍ ຈັ່ງຊີ້ເນາະ ກໍກວ້າງເຂົ້າມາເລີຍລະບາດ. ໂຕນີ້ແລ້ວກໍໂຕຫັ້ນພີ່ນ້ອງເອີຍ ສຳລັບແລ້ວ ຈະມັນຄົດ ຄົດຟັນພີ່ນ້ອງເອີຍເນາະ ໂອ້ຍ ນ້ອງຫຼາກໍໄດ້ ລີ້ນຟັນເລີຍພີ່ນ້ອງເອີຍ ສ່ຳຊິຄວັນວ່າລົດຄົນມານີ້ ເປັນຂີ້ເຖົ່າຊ້ຳ. ໂອ້ ແປງເຂົ້າມານີ້. ປາໂທ້ ພີ່ນ້ອງເອີຍ ບໍ່ໄດ້ເວົ້າເນາະເລື່ອງຄວັນ ເຮືອນນີ້ແດງຕ້ອງເລີຍ ເຮືອນນີ້. າກອອກໂລດສ່ຳນີ້ ມັນກໍຕັດໄດ້ແຕ່ສ່ຳນີ້ແຫຼະ. ໜາມມັນຍັງຫຼາຍຢູ່ ໜາມ ຍັງທັນໄດ້ເຂົ້າມາເກັບອີກລອບສອງ ລອບສາມ ພີ່ນ້ອງເອີຍ ລອບສອງເນາະ. ເອົາອັນກວາດຄາດ ກວາດດຶງໄປ. ມັນອັນນີ້ເຂົາແປະຖ້ວຍມາກວາດ ເອົາໄວ້ ເອົາ ເອົາຄັນ ເປັນນ້ອງດາວ ພີ່ນ້ອງເອີຍ ແດງຄຶ່ງແທ້ ຟັນລົມ ພີ່ນ້ອງເອີຍເນາະ ລົມໄມ່ຫຼໍ ເຮືອນນ້ອງດາວ ເຮືອນນ້ອງຫຼ້າເລີຍ ພີ່ນ້ອງເອີຍ. ໄດ້ບໍ່? ໄດ້ບໍ່ສ່ຳນີ້? ໂອເຄແລ້ວ. ຮະ? ໄດ້ບໍ່? ພໍແລ້ວ ພໍແລ້ວ ວາງອອກໄປພຸ້ນເລີຍ ວາງເລີຍແລ້ວ ມີແຕ່ລູກອອກໄປບ່ອນເຮືອນເຂົານ່ະ ລູກອອກທາງເຂດນັ້ນ ລູກໄປ ແລ້ວກໍສຸດເລີຍ. ໂອ້ຍ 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 ໄປພີ່ນ້ອງເອີຍ ຮຽບຮ້ອຍບັດນີ້ ນີ້ແຫຼະເນາະ ທາງເຂົ້າເຮືອນ ນີ້ກະວັນທີ 2 ແລ້ວພີ່ນ້ອງເນາະ. ອີກສອງມື້ສາມມື້ພີ່ນ້ອງເອີຍ ໃກ້ເຂົ້າມາເລື້ອຍໆເລີຍ ຈັນຈໍ້ເຂົ້າມາເລື້ອຍໆເລີຍເນາະ. ທາງນີ້ກະຕຽມພ້ອມເສັ້ນຖອກເສັ້ນທາງພີ່ນ້ອງເອີຍ ຄອກລົດຄອກລາງກະອະນາໄມ ຍັງບໍ່ແລ້ວ ບໍ່ແມ່ນແລ້ວເດ້ ຍັງບໍ່ແລ້ວ ຕ້ອງໄດ້ກວາດອີກລອບໜຶ່ງ ເພິ່ນເຊັກມັນຍັງມີໜາມຢູ່ເດ້ ເຮົາຕ້ອງເອົາຄາດມາກວາດເນາະ ຕົວນີ້ ເອີ ຍັງບໍ່ແລ້ວວະນີ້ ຍັງເລີຍ ຕ້ອງເອົາອີກແລ້ວຕອນແລງນີ້ ລອບສອງເຮົາກໍລະ ເອີ ລອບສອງຍັງລອບສາມເລີຍເນາະ ລອບສອງລອບສາມແລ້ວ ເອີ ສາມລົບພຸ້ນແຫຼະ. ໄປໆ ພີ່ນ້ອງ ໂອເຄ ສຳລັບຄລິບນີ້ເນາະ ຊິຂໍໂຕໄປກ່ອນເນາະ ຈັ່ງໃດກໍເນາະ ບາຍບາຍ ມື້ນີ້ສະບາຍດີ.